ສະບາຍດີ ຊິມາອັບເດດເຫດຄວາມບໍ່ສະຫງົບຢູ່ບໍ່ແກ້ວສູ່ຟັງເນາະ. ຫຼາຍຄົນກະສົນໃຈຖາມເຂົ້າມາ ຢ່າຊິໄປຟັງຫຼາຍເດີ ປ້າຂ້າງບ້ານນັ້ນ ຟັງໄປຟັງມາກໍເວົ້າມົ້ວໄປເລີຍ ເວົ້າມົ້ວໄປເລີຍ ບາງປ້າກໍໄດ້. ກະຕອນນີ້ທາງເຈົ້າໜ້າທີ່ເພິ່ນໄດ້ຄວບຄຸມສະຖານະການໄດ້ແລ້ວ ກະມີຜູ້ສ້າງຄວາມບໍ່ສະຫງົບຫັ້ນ ຖືກຈັບກຸມຈຳນວນໜຶ່ງ. ແລ້ວເຫດມັນເກີດຂຶ້ນໃນຂະນະທີ່ອ້າຍນ້ອງທະຫານເຮົາປະຈຳຢູ່ໃນປ້ອມ ເຊິ່ງເປັນປ້ອມຮັກສາເສັ້ນທາງຈາກບໍ່ແກ້ວໄປຫາຜົ້ງສາລີຫັ້ນເນາະ ໄດ້ມີກຸ່ມຕິດອາວຸດທີ່ບໍ່ຊາບຝ່າຍ ແລະກະບໍ່ຊາບຈຳນວນ ໄດ້ມາບຸກປິດລ້ອມເຈົ້າໜ້າທີ່ໃນປ້ອມຫັ້ນ ແລະກະມີການຕໍ່ສູ້ກັນ ແລ້ວມີອັນນັ້ນ ເຈົ້າໜ້າທີ່ຈຳນວນໜຶ່ງທີ່ເສຍສະຫຼະຫັ້ນ ກໍເປັນເຈົ້າໜ້າທີ່ທີ່ຂຶ້ນໄປເພື່ອສະຫຼາຍວົງປິດລ້ອມຂອງເຂົາເຈົ້າຫັ້ນແຫຼະ ແຕ່ວ່າຖືກສະກັດລັດຕີນຳທາງເນາະ ເຂົາກໍໄດ້ວາງແຜນມາຢ່າງດີ ແລະພວກດັ່ງກ່າວນີ້ກໍຈຳນວນໜຶ່ງເຂົາກໍປິດລ້ອມ ຈຳນວນໜຶ່ງກໍວາງສະກັດລັດຕີນຳທາງ ເຈົ້າໜ້າທີ່ຂຶ້ນໄປກໍຖືກດັກສະກັດລັດຕີ ຈຶ່ງມີການສູນເສຍເກີດຂຶ້ນ ບາງສະຫາຍກໍເສຍສະຫຼະຊີວິດເນາະ ຈຳນວນໜຶ່ງກໍໄດ້ຮັບບາດເຈັບ. ແລ້ວຕາມການສືບສວນສອບສວນເບື້ອງຕົ້ນຂອງເຈົ້າໜ້າທີ່ຫັ້ນ ແຕ່ວ່າແນວໃດທາງການເພິ່ນກໍຍັງຊິຖະແຫຼງອອກມາຢູ່ດອກ ແຕ່ອັນນີ້ເປັນຂໍ້ມູນພື້ນຖານເບື້ອງຕົ້ນ ກະເຮັດໃຫ້ຊາບວ່າພວກດັ່ງກ່າວນີ້ເປັນພວກຄ້າຢາ ພວກຄ້າຢາ ຊຸມທີ່ຖືກເຈົ້າໜ້າທີ່ຈັບກຸມຊ່ວງບຸນປີໃໝ່ຫັ້ນ ໄດ້ຈັບຢາເສບຕິດຈຳນວນຫຼາຍ ກັກຍຶດຢາເສບຕິດຈຳນວນຫຼາຍໃນຊ່ວງບຸນປີໃໝ່ຫັ້ນ ຢູ່ແຂວງບໍ່ແກ້ວ ທີ່ເປັນຂ່າວຫວ່າງບຸນປີໃໝ່ຫັ້ນແຫຼະ ເປັນຍຶດເປັນຄັນລົດນະ. ແລ້ວພວກນີ້ກະມີຄວາມແຄ້ນ ກະໄດ້ຮັບການສະໜັບສະໜູນຈາກຝ່າຍກົງກັນຂ້າມ ຝ່າຍຕາເວັນລົງພຸ້ນແຫຼະ ດ້ານອາວຸດ ແລະກະກຳລັງພົນກະລະດົມກັນໃນກຸ່ມຂອງພວກເຂົາ ຈັ່ງວ່າມາກໍ່ເຫດ. ແລ້ວພວກທີ່ຈັບໄດ້ຈຳນວນໜຶ່ງຫັ້ນ ປະມານຫ້າຫົກຄົນຫັ້ນ ກະຖືວ່າພວກນີ້ແຫຼະຈະໃຫ້ລາຍລະອຽດເນາະ ແນວໃດເຈົ້າໜ້າທີ່ເພິ່ນກໍຍັງຊິຖະແຫຼງອອກມາເນາະ ກະຄາດວ່າໃນມໍ່ໆນີ້ແຫຼະ ແຕ່ວ່າຊະຕາກຳຂອງອ້າຍນ້ອງທີ່ປະຈຳໃນປ້ອມມັນເປັນຈັ່ງໃດ ອັນນີ້ຍັງບໍ່ທັນໄດ້ມີລາຍງານອອກມາເດີ. ຍັງບໍ່ທັນຮູ້ຊະຕາກຳຂອງອ້າຍນ້ອງທີ່ຢູ່ໃນປ້ອມ ວ່າປອດໄພບໍ່ ຫຼືບໍ່ ຫຼືວ່າຈັ່ງໃດ ໂຕນີ້ເນາະ ເຮົາລໍຕິດຕາມນຳກັນເນາະ. ຈັ່ງໃດກໍຂໍສະແດງຄວາມເສຍໃຈ ແລະກໍອາໄລອາວອນນຳຜູ້ທີ່ເສຍສະຫຼະເດີ ເຈົ້າໜ້າທີ່ເນາະ ທີ່ເສຍສະຫຼະເພື່ອປະເທດຊາດບ້ານເມືອງ. ເນາະ ຕິດຕາມກັນຕໍ່ໄປ ແລະມີຂໍ້ມູນໃດໃໝ່ໆ ກໍອັບເດດສູ່ກັນຟັງເນາະ. ອັນນີ້ມັນກໍບໍ່ໄດ້ແມ່ນຄວາມລັບຄວາມລີ້ອີ່ຫຍັງດອກ ແນວໃດມັນກະເປັນຂ່າວກັນຄຶກໂຄມທົ່ວບ້ານທົ່ວເມືອງຫັ້ນແຫຼະ. ບາຍ.